ສະບາຍດີເນາະພີ່ນ້ອງເຮົາ ຢູ່ກັບເຈົ້າຊ່າງສາຍເນາະ. ມື້ນີ້ກໍຊິມາເຮັດລົດໄຖອີກ ເບິ່ງວ່າຊິໄດ້ເຮັດຫຍັງແດ່ມື້ນີ້ ເພາະວ່າມີພີ່ນ້ອງເຮົາກໍຊິໄດ້ມາເອົາຊຸດໂຟວິນເນາະ ຊຸດໂຟວິນທີ່ວ່າເພິ່ນສັ່ງໄວ້ເນາະ ນຳຊ່າງສາຍເນາະ. ຊ່າງສາຍກໍລໍຖ້າເນາະ ລໍຖ້າເພິ່ນມາເອົາ ເພິ່ນວ່າເພິ່ນນັດປະມານ 10 ໂມງເນາະ 10 ໂມງເຄິ່ງ ປະມານນີ້ຊິມາເອົາ. ເບິ່ງວ່າຊ່າງສາຍຊິໄດ້ເຮັດບໍ່ວຽກລົດໄຖເຮົາ ຕິດຕາມນຳກັນເນາະ. ນີ້ກໍເປັນຊຸດໂປ້ງໜ້າໂປ້ງຫຼັງໂຟວິນເນາະ ທີ່ວ່າເຮົາໄປດັດແປງເປັນຂັບເຄື່ອນສີ່ລໍ້ເນາະ ໃນລົດໄຖດັດແປງເຮົາ. ຊ່າງສາຍກໍເອົາມາກະກຽມໄວ້ເນາະ ໄວ້ໃຫ້ພີ່ນ້ອງທາງນະຄອນຫຼວງນີ້ລະ ເພິ່ນຊິມາເອົາເນາະ ກໍເປັນຊ່າງໃນເຄືອດຽວກັນນີ້ແຫຼະ ຖືວ່າເພິ່ນກໍຢາກເຮັດໂຟວິນເນາະ ໃນສ່ວນຂອງເປັນລົດໄຖຂອງເພິ່ນທີ່ເພິ່ນເຮັດຢູ່ ກໍມັນເປັນຂັບສອງເນາະ ຂັບສອງ ແບບນີ້ເພິ່ນຢາກເຮັດເປັນຂັບສີ່ເນາະ ເພິ່ນກໍໄດ້ສັ່ງເປັນຊຸດໂປ້ງໜ້າໂປ້ງຫຼັງທີ່ວ່າລອບມັນຕົງກັນເລີຍເນາະ ຕົງກັນເລີຍ. ອັນນີ້ກໍແມ່ນອັນນ່າ ຈາກດຸມລໍ້ນີ້ຫາດຸມລໍ້ເບື້ອງນີ້ກໍແມັດໜຶ່ງເນາະ ຄວາມກວ້າງແມັດໜຶ່ງ ກໍຊິພໍດີງາມເລີຍເນາະ. ສຳລັບໂຕນັ້ນເຮົາກໍຊິໄດ້ໄປຕັດຍ່ນເຂົ້າ ຍ່ນເຂົ້າເພື່ອວ່າໃຫ້ໃສ່ເຟືອງໂສ້ເນາະ ຕິດຕັ້ງເຟືອງໂສ້ໃສ່ ແລ້ວກໍຕັດຍ່ນເຂົ້າຕາມຄວາມກວ້າງຄວາມອັນນັ້ນຂອງໂຄງເດີນຕາມເຮົາເນາະ. ພີ່ນ້ອງເຮົາທີ່ວ່າເຄີຍເຮັດຢູ່ ເຄີຍດັດແປງມາກ່ອນ ກໍໜ້າຊິຮູ້ດີເນາະ ໃນເລື່ອງຂອງການຍ່ນໂຕນັ້ນເຂົ້າເນາະ. ແລະ ໃນສ່ວນຂອງກັກດັງເນາະ ກໍຊິໄດ້ເປັນກັກດັງເປັນຊິ້ນແນວນີ້ເນາະ ແລະ ທີ່ເຫຼືອກໍແມ່ນເພິ່ນຕ້ອງໄປຫາທໍ່ແປັບມາຕໍ່ໃສ່ເອົາເນາະ ເພາະວ່າເຮົາບໍ່ໄດ້ມີໃຫ້ພ້ອມເນາະ ເຮົາມີແຕ່ໂຕນີ້ ໜ້າແປ້ນນີ້ ແລ້ວກໍໂຕນີ້ໃຫ້ເນາະ. ກະເພິ່ນກະມີສາຍຊ່າງຢູ່ ກະເລີຍກະໜ້າຊິບໍ່ຍາກເນາະ ສຳລັບເພິ່ນເນາະ ໃນສ່ວນຂອງການດັດແປງຕ່າງໆເນາະ ເພາະວ່າເພິ່ນກໍປະສົບການກໍຫຼາຍແລ້ວເນາະ ເພິ່ນເຮັດລົດມາກໍຖືວ່າຫຼາຍປີເຕີບແລ້ວ ຫຼາຍປີແລ້ວ ຖືວ່າເພິ່ນເຮັດລົດມາ. ແຕ່ວ່າມື້ນີ້ກໍຊ່າງສາຍກໍໄດ້ມາ ເພິ່ນວ່າເພິ່ນຊິມາເອົາຢູ່ນີ້ ແລ້ວເພິ່ນຢາກເບິ່ງອັນນ່າ ລົດໄຖ 4x4 ເນາະ ທີ່ຊ່າງສາຍກຳລັງເຮັດຢູ່ເນາະ ເພິ່ນຢາກມາເບິ່ງພ້ອມເນາະ. ມາເບິ່ງໃນສ່ວນຂອງການຕິດຕັ້ງອຸປະກອນຕ່າງໆເນາະ ອຸປະກອນເປັນພວກກັກດັງ ພວກເກຍໂຟວິນ ແລ້ວກະພວກເຟືອງໂສ້ ຊິເພິ່ນຢາກມາເບິ່ງເນາະ ຢາກມາສຶກສານຳເນາະ ເພາະວ່າເພິ່ນຊິໄດ້ໄປເຮັດ ແລ້ວມັນຈັ່ງຂໍ້ຜິດພາດມັນຈັ່ງບໍ່ຫຼາຍ ບໍ່ຫຼາຍແລ້ວມັນກະ ວຽກມັນກໍຊິເດີນໄວ ຄັນຂໍ້ຜິດພາດບໍ່ຫຼາຍເນາະ ເພາະວ່າງານແກ້ມັນບໍ່ຫຼາຍ. ແຕ່ວ່າຖ້າຂໍ້ຜິດພາດມັນຫຼາຍ ມັນກໍໄດ້ແກ້ຫຼາຍຈຸດຫຼາຍຢ່າງ ໄດ້ກັບໄປເຮັດຈຸດເກົ່າຄືນທີ່ເຮົາເຮັດຜ່ານໄປຊີ້ເນາະ ໄດ້ກັບໄປເຮັດຄືນ ສົມມຸດວ່າສີ່ຫ້າຈຸດຈັ່ງຊີ້ ມັນກໍເຮັດໃຫ້ເຮົາຊ້າເວລາ ແກ່ຍາວເວລາໄປເນາະ. ໃນສ່ວນຂອງ 4x4 ເຮົາທີ່ຊ່າງສາຍເຮັດໄວ້ມື້ນັ້ນກໍໃນເຮັດແຕ່ຂາໂຕດຶງນັ້ນເນາະ ດຶງລູກເຕະຫັ້ນເນາະ ຂາໂຕດຶງລູກເຕະຫັ້ນເນາະ ຊ່າງສາຍເຮັດມື້ນັ້ນເນາະ ແລ້ວກໍເລີຍວ່າຄ່ຳກ່ອນ ກໍເລີຍວ່າເສົາ ແລ້ວເສົາອາທິດກໍບໍ່ໄດ້ມາເຮັດເນາະ ເພາະວ່າໄປຮັບເໝົາຫຼາຍບ່ອນ ຮັບເໝົາຫຼາຍບ່ອນ ແລ້ວກໍເລີຍບໍ່ໄດ້ມາເຮັດເນາະ. ມື້ນີ້ເປັນວັນຄານເນາະ ວັນຈັນກໍບໍ່ໄດ້ເຮັດເນາະ ວັນຈັນກໍໄປຮັບເໝົາເນາະ ໄປຊ້ຳເໝົາອີກ. ມື້ນີ້ກໍວັນຄານເນາະ ຄິດວ່າຊິມາເຮັດ ແຕ່ວ່າມີພີ່ນ້ອງຊິມາເອົາໃນສ່ວນຂອງໂປ້ງໜ້າໂປ້ງຫຼັງໂຟວິນເຮົານີ້ແຫຼະເນາະ ກໍເລີຍວ່າລໍຖ້າເພິ່ນກ່ອນ ເພາະວ່າຄັນເຮົາຊິເອົາເຄື່ອງອອກມາເຮັດ ມັນກໍຊິເກະກະໃນການທີ່ວ່າເພິ່ນຢາກເບິ່ງລົດ ເພາະວ່າສະຖານທີ່ຊ່າງສາຍມັນກໍຄັບແຄບເນາະ ກໍຈັ່ງຊີ້ແຫຼະເນາະ ເຫັນແນມໄປຄັບແຄບເນາະ ບໍ່ໄດ້ມາດຕະຖານ. ຖ້າຊ່າງສາຍມີທຶນມີຮອນຫຼາຍໆກ່ອນ ກໍຂໍໃຫ້ພີ່ນ້ອງເຮົາຊັບພອດຊ່າງສາຍແດ່ເນາະ ເພື່ອໃຫ້ມີທຶນມີຮອນມາຕໍ່ເຕີມເນາະ ກະລາເນາະ ໃຫ້ມັນ ວ້າງຂວາງໃຫຍ່ຂຶ້ນ ເພື່ອໃຫ້ພີ່ນ້ອງເຮົາທີ່ວ່າມາຢ້ຽມມາຊົມມາເບິ່ງມາອັນນັ້ນ ພໍໄດ້ມີບ່ອນນັ່ງບ່ອນເຊົາ. ອັນນີ້ບ່ອນນັ່ງບ່ອນເຊົາກໍບໍ່ມີເນາະ ກໍຊິນັ່ງຢູ່ກາງແຈ້ງແນວນັ້ນເນາະ. ບາງເທື່ອມັນແດດມັນຫຍັງກໍໄດ້ອົດສານັ່ງເນາະ ພີ່ນ້ອງເຮົາກໍໄດ້ ຊິປະມານນີ້ເນາະ. ມື້ນີ້ຊ່າງຊາຍວ່າ ຄິດວ່າຄັນບໍ່ໄດ້ເຮັດຫຍັງຫຼາຍ ກໍຄິດວ່າຊິມ້າງເອົາຕີນນີ້ເນາະ ເອົາຕີນນີ້ໄປ ຄືວ່າຊິປ່ຽນຢາງເລີຍແຫຼະ ບໍ່ຈອດດອກ ເພາະວ່າຈອດມາກໍຮົ່ວຄືເກົ່ານີ້ເນາະ. ສົງໄສເປັນນຳອັນນ່າ ຢາງໃນເນາະ ຢາງໃນທີ່ວ່າມັນ ເຂົາເອີ້ນວ່າຈັ່ງໃດ ສູບລົມເຂົ້າໄປແລ້ວມັນບໍ່ມີການຍືດເນາະ ບໍ່ມີການຍືດ ຢາງມັນແຂງເນາະ ຢາງໃນມັນແຂງ ຕາມການສັນນິຖານເນາະ ຢາງໃນມັນອາດຊິແຂງ ຄວາມຍືດຫຍຸ່ນມັນບໍ່ຫຼາຍ ເຮົາສູບລົມໄປຫຼາຍແລ້ວມັນຍືດອອກຫຼາຍ ແລ້ວມັນເຮັດໃຫ້ມັນຈີກ. ຖ້າວ່າສູບລົມໜ້ອຍດຽວ ອາດຊິໄດ້ເນາະ ອາດຊິໄດ້ ແຕ່ວ່າຖ້າສູບລົມຫຼາຍແລ້ວ ການຍືດຂອງມັນບໍ່ຫຼາຍ ມັນກໍເລີຍເຮັດໃຫ້ວ່າ ສົງໄສວ່າຈີກອີກ ມີການຮົ່ວອີກ ເພາະວ່າຈອດໄວ້ ເອົາໄປຈອດ ເອົາໄປໃຫ້ຮ້ານເຂົາຈອດມາແລ້ວ ແລ້ວຊ່າງຊາຍມາປະກອບໄວ້ ແລ້ວກໍມາແວບຄືນອີກນີ້ເນາະ ເພາະວ່າບໍ່ໄດ້ເຮັດຫຍັງ ມັນກໍແວບ ກໍເລີຍວ່າຊິໄດ້ປ່ຽນຢາງເບິ່ງນີ້. ກໍຖ້າເບິ່ງກ່ອນວ່າເຮົາຊິໄດ້ມ້າງໄດ້ເຮັດບໍ່ມື້ນີ້ເນາະ ໃນສ່ວນຂອງການປ່ຽນຢາງເນາະ. ແຕ່ໃນສ່ວນອື່ນກໍຄືຊິປະໄວ້ກ່ອນເນາະ ປະໄວ້ກ່ອນ ມື້ນີ້ຄືຊິບໍ່ທັນລະມື້ນີ້. ກໍຊິ ດຽວເຮົາໄປຖ້າເບິ່ງນຳກັນເນາະ ໃນສ່ວນຂອງການມ້າງຕີນໄປ ອອກໄປປ່ຽນຢາງເນາະ ດຽວຕິດຕາມນຳກັນເນາະ. ມາມ້າງຕີນອອກເນາະ ວັນນີ້ເນາະ ຄ້ຳກີກຂຶ້ນກ່ອນ ມ້າງຕີນອອກເພື່ອຊິເອົາໄປປ່ຽນຢາງ. ດຽວເຮົາຫັນກ່ອນ ຄ້ຳພໍປະມານ. ແຮງມ້າງຍາກເນາະ ຕີນມັນເນາະ ມັນຊິອອກງ່າຍຫວາ ວ່າຫວ່າງແລ້ວ ເຮົາໄດ້ເອົານັອດຫັນນັອດຢັນອອກເນາະ ຫວ່າງແລ້ວນີ້ ມັນຊິອອກງ່າຍຫວາ. ດຽວຄລິບຊິຍາວເກີນໄປເນາະ. ມາ ອອກມາລະ ດຽວຈະໄປປ່ຽນຢາງ ມາເບິ່ງນຳກັນ ຢູ່ຮ້ານຢາງອີກບາດໜຶ່ງ. ມາຮອດຮ້ານຈອດຢາງລະ. ດຽວເບິ່ງກັນກ່ອນເນາະວ່າຊິຈອດ ຫຼືຊິປ່ຽນເນາະ. ຄັນຮົ່ວຮອຍໃໝ່ແປວ່າປ່ຽນ, ຄັນຮົ່ວຮອຍເກົ່າ ຈອດໄດ້ກໍຊິຈອດເນາະ. ຈັ່ງໃດກໍຝາກພີ່ນ້ອງເຮົາກົດໄລກົດແຊ ກົດຕິດຕາມໃຫ້ຊ່າງຊາຍແດ່ເດີ. ຂອບໃຈພີ່ນ້ອງເຮົາຫຼາຍໆ.